ເອົາ ມາເປີດພາບທີ່ບ້ານແບງ ພີ່ນ້ອງເອີຍ ບ້ານແບງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ມາກັບທີມງານຫຼາຍຄົນ ມື້ນີ້ມາກັບບ່າວນົງ ບ່າວເຈັບ ບ່າວຝົນ ພິເສດສຸດກໍຄືມາກັບນ້ອງບອງ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງກາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ເຮີ້ຍ ຕື່ນ ຕື່ນ ຢູ່ແຄມທາງ ພີ່ນ້ອງນີ້ ກໍຕອນນີ້ເຮົາກໍຢູ່ທາງເຂົ້າໄປເຮືອນນ້ອງລອຍ ພີ່ນ້ອງ. ສຳລັບບ່າວຕູນກັບນ້ອງບອງກໍຊິໄປຫານ້ອງລອຍ ພໍດີນະ ທີມງານໄປຫານ້ອງກົງຕາ ທີມງານກໍຄືບ່າວເຈັບ ບ່າວຝົນ ແລ້ວກະບ່າວອານົງ ໄປຫານ້ອງກົງຕາ. ເຂົາຈະແຍກກັນໄປຫາເລີຍ ເພື່ອໃຫ້ບໍ່ສັກສາເສຍເວລາ ພີ່ນ້ອງເນາະ ບໍ່ໃຫ້ຖ້າກັນ. ສຳລັບຂອງບ່າວຕູນເອງ ກະບ່າວຕູນເຊິ່ງຈະໄດ້ຮັບງົບ ພີ່ນ້ອງເນາະ ໄດ້ຮັບງົບຈາກຜູ້ໃຫຍ່ເພິ່ນຝາກມາ ຈຳນວນ 1,000 ບາດ ປະມານກະຖ້າເງິນລາວປະມານຢູ່ 600,000 ກີບ 600,000 ກວ່າກີບຫັ້ນແຫຼະ 600,000 ນິດໆ. ເຊິ່ງບ່າວຕູນກໍໄດ້ຊື້ ຈຸດປະສົງຂອງເພິ່ນກໍເພິ່ນໃຫ້ຊື້ແພມເພີດ ພີ່ນ້ອງ ຊື້ແພມເພີດ ແລ້ວກະບ່າວຕູນໄດ້ຊື້ໄຂ່ໄກ່ມານຳ ເພາະວ່າຮູ້ມາວ່ານ້ອງເພິ່ນ ນ້ອງລອຍເພິ່ນກິນໄຂ່ໄກ່ ພີ່ນ້ອງ ເພິ່ນກິນໄຂ່ໄກ່ໄດ້ ອັນອື່ນນີ້ບໍ່ສູ້ ແຕ່ວ່າກິນໄຂ່ໄກ່ ພີ່ນ້ອງເອີຍ. ນອກຈາກແພມເພີດແລ້ວ ບ່າວຕູນກໍຊື້ໄຂ່ໄກ່ ແລ້ວກະທີ່ເຫຼືອນີ້ ບ່າວຕູນຈະໃຫ້ນ້ອງເພິ່ນເລີຍ ຍັງປະມານແສນນິດໆ ແຫຼະ ຍັງເຫຼືອ ຈ່າຍເມື່ອກີ້ນີ້ກໍ 514,000 ທັງເບິດ 514,000. ດຽວທີ່ເຫຼືອກໍຈະໃຫ້ນ້ອງເພິ່ນເລີຍ ແລ້ວກໍແມ່ນ້ອງເພິ່ນເລີຍ. ຕອນນີ້ຢູ່ກັບຄົນຂີ້ເມົາ ເມົາລົດ ສະບາຍດີເດີ ສະບາຍດີ. ເປັນຈັ່ງໃດ? ເມົາ ເມົາບໍ່? ເອີ ນ້ອງເພິ່ນເມົາລົດ ພີ່ນ້ອງເອີຍ. ເພາະວ່າຕອນແລກວ່າຂີ່ລົດຈັກ ພໍດີວ່າຝົນວ່າຊິຂີ່ຫຍັງລົດຈັກ ກັບລົດເພິ່ນພໍດີວ່າງຢູ່ ເພິ່ນວ່າລົດເພິ່ນວ່າງຫັ້ນນະ ກໍເອົາລົດໃຫຍ່ເພິ່ນມາເລີຍ ເພິ່ນວ່າລົດວ່າງ ແຮ່ງເດີນທາງໄລຍະໄກ ເພິ່ນວ່າກໍເອົາລົດໃຫຍ່ມານຳກັນເລີຍ. ໂອເຄ ຊັ້ນກໍໄດ້ວ່າຊັ້ນ ກໍເລີຍຂີ່ລົດບ່າວຝົນມາ. ລົດຈັກກໍໄດ້ຈອດປະຢູ່ຫັ້ນ. ແລ້ວກະສຳລັບຂອງນ້ອງລອຍນີ້ແມ່ນຈຸດປະສົງຂອງຜູ້ໃຫຍ່ເພິ່ນ ເພິ່ນຢາກໃຫ້ອັນນ່າ ເພິ່ນຢາກໃຫ້ອ້າຍ ແລ້ວກະນ້ອງເດີ ໄປນຳກັນວ່າຊັ້ນ ໄປເຮັດບຸນນຳກັນ ໄປມອບນຳກັນ ແລະເພິ່ນກະຝາກເຮົາເປັນສະພານບຸນ ເພິ່ນເປັນສ່ວນບຸນ ແລະເພິ່ນເປັນຜູ້ເຮັດບຸນ ແລະເຮົາເປັນສະພານບຸນໃຫ້ເພິ່ນ ໂດຍ ເພິ່ນກັບຄອບຄົວ ເພິ່ນວ່າຈັ່ງຊັ້ນຫັ້ນນະ. ໂອເຄ ໄປພີ່ນ້ອງເອີຍ ບໍ່ວ່າໄລຍະຫ່າງ ກໍຈະໄປຫາທາງນ້ອງລອຍເພິ່ນເລີຍ. ບໍ່ຮູ້ວ່າຢູ່ເຮືອນຫຼືບໍ່ ກໍບໍ່ໄດ້ນັດເດ້ ຍັງບໍ່ໄດ້ນັດເທື່ອວ່າຢູ່ເຮືອນຫຼືບໍ່. ແລ້ວກໍເຫັນນຳຄລິບຢູ່ມື້ວານນີ້ ບ່າວເຈັບກໍເພິ່ນໄດ້ລົງມາຫາແລ້ວ ແຕ່ວ່າກໍມັນຍັງບໍ່ແມ່ນເຮົາລົງມາຫາ ຄືເຮົາແບບເຮົາໄດ້ຮັບງົບສະເພາະແບບນີ້ ງົບສະເພາະແພມເພີດ ກໍຈະໄດ້ໄປຫານ້ອງເພິ່ນເລີຍ. ໄປພີ່ນ້ອງເອີຍ ໄປຫານ້ອງເພິ່ນເລີຍ. ເພື່ອໃຫ້ນ້ອງບອງຈັບກ້ອງ ດຽວບ່າວຕູນຊິຖືຂອງໄປ. ໄປ ຈັບກ້ອງ. ນີ້ ເຫັນບໍ່? ຫຼໍ່ບໍ່? ຫຼໍ່. ນີ້ ຫາແດ່ ຈັບເປັນກະເປົາເຄື່ອງ. ໂອເຄ ໄປ. ເຮືອນນ້ອງເພິ່ນກະເຂົ້າໃນພີ່ນ້ອງເອີຍ. ເຊິ່ງນ້ອງອັນນີ້ ບ່າວຕູນເຄີຍລົງຕິກຕັອກຫຼາຍເທື່ອ ລົງຕິກຕັອກແບບເຮົາໄປນັ້ນໄປນີ້ນະ ແລ້ວກະມີຄົນຄອມເມັນຫຼາຍໆວ່າ ມາບ້ານແບງແດ່ ມາບ້ານແບງແດ່ ວ່າຊັ້ນ ມາເບິ່ງແດ່ວ່າມີເດັກນ້ອຍພິການ ທີ່ແທ້ກະນ້ອງຄົນນີ້ແຫຼະ. ພໍດີທີມງານເຮົາກໍໄດ້ຕັດສິນໃຈມາຫານ້ອງເພິ່ນໃນມື້ນັ້ນຫັ້ນ ຢ່າງທີ່ພໍ່ແມ່ພີ່ນ້ອງໄດ້ເຫັນ ພີ່ນ້ອງເອີຍ. ໂອ້ຍ ເປັນຫ່ວງຄົນເມົາເດ້. ບໍ່ຮູ້ວ່ານ້ອງເພິ່ນ ພໍ່ແມ່ນ້ອງເພິ່ນຢູ່ເຮືອນຫຼືບໍ່ ເຮົາມາແບບບໍ່ໄດ້ບອກເລີຍເດ້ນີ້ ມາແບບບໍ່ໄດ້ບອກເລີຍ. ສະບາຍດີ ທຳອະໄລ? ເອີ ນີ້ເພິ່ນຢູ່ໃນເຮືອນ ໄປທາງໜຶ່ງ ທາງເທິງ. ປາດ ນີ້ ອັນເດນ້ອງບອມ ນ້ອງຄົນພິການ ນີ້ບໍ່? ນີ້ແຫຼະ ມັນເປັນຈັ່ງຊີ້ເລີຍ. ໂອ້ ຫັ້ນເພິ່ນທັກທາຍ ສະບາຍດີ ເພິ່ນວ່າ ສະບາຍດີເດີ ນ້ອງລອຍ. ຫັ້ນ ໂດຍ ເພິ່ນຕອບ ສະບາຍດີເດີ. ໄປ ມາ ຂຶ້ນມາ. ລົງໄປຢູ່ລຸ່ມເຈົ້າ. ມາ ຊິຈັບກ້ອງແລ້ວກໍນັ່ງໃກ້ຫັ້ນກໍໄດ້. ເຈົ້າລົງໄປຢູ່ລຸ່ມພຸ້ນ. ນີ້ ສະບາຍດີ ນົບໄດ້ບໍ່? ບໍ່ ຄັນຮ້ອນບໍ່ໃສ່ໂສ້ງກໍໄດ້ ຄັນນ້ອງເພິ່ນຮ້ອນ. ນັ່ງຫັ້ນກໍໄດ້ນ້ອງບອງ. ເອີຍ ດຽວໃຫ້ນ້ອງບອງເພິ່ນ ດຽວບ່າວຕູນຊິຈັບກ້ອງເອງພີ່ນ້ອງເອີຍ. ແມ່ນບໍ່? ໃຫ້ເພິ່ນກໍໄດ້. ໂອເຄ ພີ່ນ້ອງເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ພໍ້ກັນອີກຄັ້ງ. ມື້ນັ້ນກະພໍ້ກັນແລ້ວ. ຈື່ບໍ່ນີ້? ຈື່ບໍ່? ຊື່ຈັ່ງໃດນີ້? ຮະ? ນ້າບ່າວຫຍັງ? ນ້າບ່າວຫຍັງ? ຫື? ອາຕູນຫວາ? ບ່າວຫຍັງເກາະ? ບ່າວຕູນ. ບ່າວຕູນ. ໂອ້ ເກັ່ງໆໆໆ ຈື່ເສີຍ. ເກັ່ງໆໆໆ ແບບນີ້ເລີຍບໍ່? ແມ່ນ. ໃສ່ໝອນໃສ່ຫຍັງບໍ່ໄດ້ບໍ່? ສົມມຸດເພິ່ນນອນຫຍັງ ໃສ່ກໍມັນອອກ. ແບບວ່າຕີງເລີຍເນາະ. ແມ່ນ. ເພິ່ນກິນເຂົ້າແລ້ວບໍ່ນະ? ກິນແລ້ວ. ມັນຊິວ່າກິນກໍກິນແຕ່ຄຳດຽວ. ລາວບໍ່ສະບາຍ. ເຈັບລີ້ນ. ເປັນແບບນີ້ເລີຍພີ່ນ້ອງເອີຍ. ເປັນແບບນີ້ແບບວ່າເປັນແຕ່ເກີດເລີຍບໍ່? ໂດຍ. ຄືແບບມານີ້ນີ້ ບ່າວຕູນຮູ້ສຶກວ່າ ບ່າວຕູນນີ້ເວົ້າບໍ່ອອກເລີຍ ເວົ້າຫຍັງບໍ່ເປັນເລີຍ ເພາະວ່າເຫັນນ້ອງເພິ່ນກະອີ່ຕົນ ແບບເວົ້າບໍ່ເປັນເລີຍຫັ້ນນະ ນອກຈາກໃຫ້ກຳລັງໃຈທັງນ້ອງ ແລ້ວກະແມ່ຂອງນ້ອງເພິ່ນ ກໍຄືເອື້ອຍອັນນີ້ແຫຼະ. ເອື້ອຍສາ ຊື່ສາບໍ່? ແມ່ນບໍ່? ຊື່ຫຍັງລະ? ເອື້ອຍນະ. ແມ່ນໆ. ເກີດ. ເອີ ເກີດ ເອີ ເກີດ ກັບນ້ອງລອຍ. ແພມເພີດ. ຄືວ່າມື້ວານນີ້ເຫັນບ່າວເຈັບເພິ່ນມາ ແມ່ນບໍ່? ໂດຍ. ມື້ວານຜູ້ໃດມາຫາມື້ວານນີ້? ຜູ້ໃດມາຫາຫຼານມື້ວານນີ້? ບອກບ່າວ. ບ່າວຫຍັງ? ບ່າວເຈັບ. ອໍ ເພິ່ນຮູ້ເດ້ ຈື່ເດ້. ລາວເຫັນເທື່ອໜຶ່ງຈື່ເລີຍ. ເຫັນເທື່ອໜຶ່ງຈື່ເລີຍ ນີ້ຄືນີ້ ຂະໜາດສຽງລົດກໍຍັງລາວຈື່. ແມ່ນບໍ່? ແມ່ນ. ແຕ່ດຽວນີ້ຈື່ກໍບໍ່ປານໃດແຫຼະ. ອາຍຸຈັກປີລະ? 8 ປີປາຍ. ຖ້ານ້ອງ ສົມມຸດວ່ານ້ອງຫາຍໄດ້ນີ້ ຄືຊິຄັກຢູ່ ຖ້ານ້ອງເພິ່ນຫາຍໄດ້. ເອົ້າ ພີ່ນ້ອງເອີຍ ແຮ່ງເວົ້າ ແຮ່ງເວົ້າບໍ່ອອກ. ໂອເຄ ມື້ນີ້ນີ້ ບ່າວຕູນມາມື້ນີ້ກໍບໍ່ໄດ້ມີຫຍັງເດີ. ຈື່ບໍ່ມື້ນັ້ນນີ້ວ່າຢາກໄດ້ຫຍັງມື້ນັ້ນນະ? ແພມເພີດ. ຢາກໄດ້ແພມເພີດເນາະ. ແມ່ນ. ພໍດີບ່າວຕູນກໍໄດ້ຊື້ແພມເພີດມານີ້ ບໍ່ຮູ້ວ່າຖືກນ້ອງຫຼືບໍ່ ແຕ່ກໍໄດ້ແອບຖາມບ່າວເຈັບຢູ່ວ່ານ້ອງເພິ່ນໃສ່ເບີໃດ. ບ່າວຕູນກໍໄດ້ຊື້ເບີ XL. ແມ່ນ. ກໍພໍໄດ້ໃຊ້ ຄັນສ່ຳນີ້ນີ້ໃຊ້ໄດ້ຈັກເດືອນລະ ຄັນຖົງເປັນຖົງແບບນີ້? ຄັນວ່າໃຊ້ປະຢັດປະມານໄດ້ຢູ່ເດືອນໜຶ່ງ. ເບິດນີ້ບໍ່? ແມ່ນ. ໃນມື້ໜຶ່ງໃຊ້ຈັກອັນ? ມື້ໃຊ້ປະຢັດກໍສອງ. ໃຊ້ສອງເນາະ. ແມ່ນ. ຖ້າເພິ່ນບໍ່ຂີ້ບໍ່ຍ່ຽວ ຂໍໂທດທີ່ເວົ້າຄຳບໍ່ສຸພາບ ຖ້າເພິ່ນບໍ່ຂີ້ບໍ່ຍ່ຽວຄືໄດ້ໃຊ້ເລີຍ. ໃຊ່. ຄັນແບບວ່າຂີ້ຍ່ຽວຄືເອົາອອກລະຖິ້ມເລີຍ. ແມ່ນ. ແມ່ນນະ. ໂອເຄ ເອົາ ນ້ອງບອງມອບໃຫ້ເອື້ອຍເພິ່ນເລີຍ ນີ້. ໄດ້ຊື້ສອງຖົງມາ. ແລ້ວກະນີ້ໄຂ່ໄກ່ ໄຂ່ໄກ່ກະ ໄຂ່ໄກ່ນຳ. ແອບໄປຮູ້ນຳຄລິບຂອງບ່າວເຈັບວ່າ ນ້ອງເພິ່ນກິນໄຂ່ໄກ່ໄດ້. ໂດຍ. ກໍເລີຍຊື້ໄຂ່ໄກ່ມາ. ຕອນນີ້ນ້ອງກໍເພິ່ນໃສ່ແພມເພີດແລ້ວເນາະ. ແມ່ນ. ໃສ່ແພມເພີດຂອງບ່າວເຈັບ ເພິ່ນໄດ້ຊື້ໃຫ້ມື້ວານນີ້. ກໍມື້ນັ້ນນີ້ບໍ່ໄດ້ຖາມທາງແມ່ເພິ່ນ ຄືໃນເມື່ອຈັ່ງຊີ້ແລ້ວນີ້ ແມ່ກໍຊິບໍ່ໄດ້ໄປໃສໄປທາງໃດເລີຍເນາະ. ແມ່ນ. ບໍ່ໄດ້ໄປເຮັດວຽກ ບໍ່ໄດ້ໄປ ແບບວ່າ ຖ້າບໍ່ມີຄົນເບິ່ງຄືບໍ່ໄດ້ໄປເລີຍເນາະ. ແມ່ນ. ມີແຕ່ປ່ຽນກັນໄປ. ປ່ຽນກັນກັບຜົວເນາະ. ແມ່ນ. ປ່ຽນກັນໄດ້ນີ້ ມີແຕ່ມື້ວັນເສົາວັນອາທິດ. ວັນເສົາວັນອາທິດ. ວັນເສົາວັນອາທິດຜົວມາເຮືອນ ກໍມີແຕ່ມື້ນັ້ນແຫຼະໄດ້ປ່ຽນກັນ. ແມ່ນ. ຄັນວັນເສົາວັນອາທິດ ຄັນວ່າຖືກທິດປະຈຳການ ກໍຜົວບໍ່ໄດ້ມາ ກໍເລີຍບໍ່ໄດ້ໄປໃສ. ຈຳແຕ່ຢູ່ເຮືອນເລີຍ. ແມ່ນ. ຖາມແດ່ ເບື່ອບໍ່ຢູ່ເຮືອນ? ເບື່ອ ເມື່ອຍ. ແບບເຮັດ ແບບວ່າຢູ່ເຮືອນຫຼາຍກໍເມື່ອຍ. ແມ່ນ. ເຂົ້າໃຈຢູ່ ຄົນແບບວ່າ ນ້ອຍ ຄົນແບບວ່າເຮັດວຽກ ແຕ່ວ່າມີແຕ່ຢູ່ເຮືອນກໍເມື່ອຍຄືກັນ. ຂໍຖາມເອື້ອຍແດ່ ເຄີຍມີບໍ່ຄົນມາເວົ້າແບບແນວເສຍໆຫາຍໆ ເວົ້າແບບແນວໝົດກຳລັງໃຈສຳລັບກັບນ້ອງເພິ່ນ ເວົ້າໃຫ້ເອື້ອຍ ເຄີຍມີບໍ່? ເຄີຍ. ແບບເພິ່ນເວົ້າຈັ່ງໃດແດ່? ລະວ່າຄັນວ່າອັນນັ້ນ ແບບເວລາເອື້ອຍໄປເຮືອນເອື້ອຍຢູ່ເທິງ ມີຜູ້ໜຶ່ງລະວ່າ ອີຫຍັງບໍ່ໃຊ້ອັນນັ້ນ ຍັດໃສ່ໝໍ້ຮ້ອນ ໝໍ້ນ້ຳຮ້ອນນະ. ໂອ້ ມັນຈຶ່ງເຊົາ. ອັນນີ້ແບບເພິ່ນແນະນຳບໍ່ ຫຼືວ່າເພິ່ນເວົ້າແບບເຍາະເຍີ້ຍ? ແບບເວົ້າເຍາະເຍີ້ຍ ເວົ້າປະຊົດອີຫຍັງ. ເວົ້າປະຊົດເນາະ. ແບບວ່າ ເອື້ອຍມີແຕ່ບໍ່ປາກເລີຍ. ຄັນຄິດແລ້ວນ້ຳຕາໄຫຼ. ເພິ່ນເວົ້າແບບນັ້ນເນາະ. ແມ່ນ. ຄິດ ຍ້ອນຫຍັງເພິ່ນຈຶ່ງເວົ້າແບບນັ້ນ ພໍຮູ້ຢູ່ບໍ່? ແບບວ່າຕາມທີ່ເອື້ອຍຄິດຫັ້ນນະ ຍ້ອນຫຍັງເພິ່ນຈຶ່ງເວົ້າແບບນັ້ນ? ບໍ່ໄດ້ຮູ້. ຫຼືວ່າເພິ່ນຊັງເຮົາບໍ່ ເພິ່ນຈຶ່ງເວົ້າແບບນັ້ນ? ກໍຄືຊິແມ່ນແຫຼະ. ຫຼືວ່າເພິ່ນເບື່ອໜ່າຍ ເບື່ອໜ່າຍ ແລະ ບໍ່ຢາກເຫັນນ້ອງເປັນແບບນີ້ ແລ້ວກໍເລີຍເວົ້າແບບນັ້ນໄປ. ແຕ່ຄວາມຈິງແລ້ວກໍໃນເມື່ອນ້ອງເກີດມາແບບນີ້ແລ້ວ ເຮົາກໍບໍ່ຄວນເວົ້າແບບນັ້ນ. ໃຜຊິບໍ່ຢາກເກີດແບບວ່າເກີດມາແລ້ວສົມບູນແບບ? ແມ່ນ. ອັນນີ້ເພິ່ນເປັນຕັ້ງແຕ່ກຳເນີດເລີຍ. ແມ່ນ. ຄັນຖາມວ່າມີບ່ອນຮັກສາບໍ່? ເພາະວ່າເກີດແຕ່ກຳເນີດຫັ້ນນະ ກໍບໍ່ມີ ມີແຕ່ເຮົາຜູ້ເປັນພໍ່ເປັນແມ່ ພະຍາຍາມຢູ່ກັບອັນນີ້ ນ້ອງອັນນີ້ໃຫ້ໄດ້ຫັ້ນນະ. ໂດຍ. ຄັນເຮົາຮູ້ສຶກເຮົາລຳຄານ ຫຼືເຮົາບໍ່ມັກ ຫຼືເຮົາລັງກຽດ ມັນເຮັດໃຫ້ເຮົາທຸກ ເພາະວ່າເຮົາບໍ່ມັກເດ້ ມັນທຸກ. ແຕ່ຖ້າເຮົາພະຍາຍາມປັບຊີວິດການເປັນຢູ່ໃຫ້ເຂົ້າກັບນ້ອງເພິ່ນຫັ້ນນະ ເຮົາກໍບໍ່ໄດ້ທຸກ. ນະ ນອກຈາກຄົນນັ້ນແລ້ວກໍມີອີກບໍ່ ຄົນທີ່ເວົ້າແບບແນວແບບວ່າເຮັດໃຫ້ເອື້ອຍທໍ້ໃຈ ເຮັດໃຫ້ແບບ ຄ້າຍໆ ຄືແບບວ່າ ຄ້າຍໆ ຄືແບບນັ້ນນະ. ບໍ່. ຊາວບ້ານຊາວຊ່ອງເພິ່ນກະໃຫ້ກຳລັງໃຈຢູ່ບໍ່? ໃຫ້. ເອື້ອຍຜູ້ໜຶ່ງລາວກໍຖາມວ່າ ຕອນລາວຍັງນ້ອຍນີ້ ລາວຖາມວ່າ ຄັນສົມມຸດວ່າມີຜູ້ແບບຂໍລ້ຽງ ຈະຊິໃຫ້ບໍ່? ເອື້ອຍກໍບໍ່ໃຫ້. ກໍຈັກຊິວ່າແລ້ວເນາະ ເປັນລູກຂອງເຮົາ ສາຍເລືອດຂອງເຮົາ ແລ້ວໃຫ້ຜູ້ອື່ນລ້ຽງຫັ້ນນະ ມັນກໍ ເຖິງມັນຈະລຳບາກກໍຢ່າ ຄັນຢູ່ກັບເຮົາເນາະ. ແມ່ນ. ພໍ່ເພິ່ນມາບໍ່? ແມ່ນ. ເອົາ ສະບາຍດີເດີ ອັນນີ້ລະບໍ່ພໍ່? ສະບາຍດີເດີ. ເອື້ອຍກໍຕອບເພິ່ນວ່າ ໂດຍ ຄັນວ່າເຂົາໄປຮັກສາອີ່ຫຍັງເອື້ອຍກໍໃຫ້. ໂດຍ. ຄັນວ່າເຂົາເອົາໄປລ້ຽງເອື້ອຍກໍບໍ່ໃຫ້. ນັ່ງທາງນີ້ກໍໄດ້. ໂດຍ ອັນນີ້ເນາະ ພໍ່ເພິ່ນເນາະ. ແມ່ນ. ຂໍອະນຸຍາດຖາມທາງພໍ່ເພິ່ນ ອ້າຍເພິ່ນປະຈຳການຢູ່ໃສ? ຢູ່ທ່າແຕງ. ໂອ້ ຢູ່ທ່າແຕງບໍ່? ໂອ້ຍ ບໍ່ສະດວກປານໃດ. ເປັນຫຍັງເອື້ອຍຄືຢາກໄຫ້? ເອື້ອຍຄິດແນວໃດມື້ກີ້ນີ້ຈຶ່ງຢາກໄຫ້? ແບບຄິດໂຕອັນນັ້ນ ໂຕນ້ອງຖາມວ່າໃຫ້ເອົານ້ຳຮ້ອນລວກ. ກໍຄິດອີ່ຕົນລູກແດ່. ຕອນເພິ່ນເວົ້າຫັ້ນ ນ້ອງເພິ່ນກໍໃຫຍ່ແລ້ວບໍ່? ຍັງນ້ອຍ. ດີແຕ່ນ້ອງເພິ່ນບໍ່ຮູ້ເນາະ. ແມ່ນ. ຖ້ານ້ອງເພິ່ນຮູ້ນະຈັກສ່ຳໃດ. ຖ້ານ້ອງເພິ່ນຮູ້ ແລ້ວຄັນອາຍຸສ່ຳນີ້ນະ ນ້ອງເພິ່ນໜ້າຈະຮູ້ແຫຼະເນາະ. ແມ່ນ. ຖ້າຕອນປະມານສ່ຳນີ້ແຫຼະ ໄດ້ຍິນຄຳເວົ້າແບບນັ້ນນີ້ ເຊື່ອວ່ານ້ອງຜູ້ນີ້ນະ ຈະຮູ້ສຶກບໍ່ດີເລີຍກັບຄຳເວົ້າແບບນັ້ນ. ເອົາ ກະ ໃຜຊິວ່າແນວໃດກໍຊ່າງ ເອື້ອຍກະສູ້ໆນັ້ນແຫຼະ. ໃນເມື່ອນ້ອງເພິ່ນເກີດມາເປັນລູກຂອງເຮົາ ກະດູແລນ້ອງຈົນວັນສຸດທ້າຍພຸ້ນລະ. ບໍ່ວ່າແຕ່ນ້ອງ ຫຼືບໍ່ວ່າແຕ່ເອື້ອຍຈາກໄປກ່ອນ ກະໃຫ້ຢູ່ນຳກັນຈົນວັນສຸດທ້າຍພຸ້ນລະ. ໃຫ້ຮູ້ວ່າເຮົາຮັກນ້ອງເພິ່ນສ່ຳໃດ ທັງໆທີ່ນ້ອງເພິ່ນເກີດມາບໍ່ສົມບູນແບບ ແຕ່ກໍຍັງດີ ນ້ອງເພິ່ນເປັນຄົນອາລົມດີແບບນີ້ ອາລົມດີເລີຍ ແບບບໍ່ໄດ້ສໍ້ບໍ່? ບໍ່. ນະ ບໍ່ໄດ້ສໍ້ນະ ເພິ່ນສໍ້ພຽງແຕ່ຕອນຢາກ ຂໍໂທດຂໍອະໄພ ຕອນຢາກຖ່າຍ ຢາກຂີ້ຢາກຍ່ຽວເນາະ. ແມ່ນ. ຄ້າຍໆຄືສໍ້ເຮົາຫັ້ນນະ ບໍ່ແມ່ນຕັ້ງໃຈສໍ້. ບໍ່ສະບາຍເນາະ ຢາກສໍ້ແດ່. ນ້ອງເພິ່ນກໍບໍ່ໄດ້ຕັ້ງໃຈຢາກສໍ້ ແຕ່ວ່ານ້ອງເພິ່ນຊ່ວຍເຫຼືອຕົວເອງບໍ່ໄດ້. ແມ່ນ. ຖ້ານ້ອງເພິ່ນຊ່ວຍເຫຼືອຕົວເອງໄດ້ນີ້ ເຊື່ອວ່າສ່ຳນີ້ນີ້ຊ່ວຍວຽກພໍ່ແມ່ໄດ້ແລ້ວເດ້. ນີ້ ເພາະວ່ານ້ອງເພິ່ນກໍຮູ້ຄວາມຢູ່. ຈື່ຜູ້ນັ້ນຈື່ຜູ້ນີ້ ໜັງສືນ້ອງກໍເພິ່ນຮູ້ຢູ່ບໍ່? ບໍ່. ບໍ່ໄດ້ສອນບໍ່? ບໍ່. ຖ້າສອນນີ້ຮູ້ໄວ ເດ້. ສອນກໍມີແຕ່ ກ ໄຂ່ ຂ ໄຂ່. ເພິ່ນຮູ້ຢູ່ບໍ່ ກ ໄຂ່? ແບບສອນດ້ວຍປາກເປົ່າຊື່ໆ. ແລ້ວກໍຮູ້. ລົງໄປຢູ່ລຸ່ມພຸ້ນ. ນ້ອງບອງຮູ້ສຶກຈັ່ງໃດ ເຫັນອັນນີ້? ບໍ່ ອີ່ຕົນບໍ່? ລົງໄປຢູ່ລຸ່ມ. ນີ້ແຫຼະ ທີ່ຜູ້ອ້າຍມາຫາມື້ນັ້ນຫັ້ນ ແມ່ນຢູ່ນີ້ ບໍ່ເຫັນປານໃດ ບໍ່ເຫັນນ້ອງເພິ່ນປານໃດ. ນີ້ ຂໍອະນຸຍາດຖ່າຍແບບນີ້ພີ່ນ້ອງເອີຍ ຖ່າຍແບບນີ້ກໍບໍ່ຢາກເຫັນປານໃດ. FC ຄອມເມັນຫຼາຍໆ ບອກວ່າອີ່ຕົນເດ້ ຄົນກຳລັງເປັນຕາຮັກຕາແພງຢູ່ ແລະດັນມາເກີດແບບເປັນຈັ່ງຊີ້ຫັ້ນນະ ແລະ FC ກໍຄອມເມັນຫຼາຍຢູ່ວ່າ ໃນເຊີງແບບໃຫ້ກຳລັງໃຈ ແບບວ່າ ອາດຈະເລື່ອງວິທີການແກ້ໄຂອາດຈະບໍ່ມີ ມີແຕ່ໂຕເຮົານີ້ແຫຼະ ໂຕພໍ່ແມ່ ແລະຄົນອ້ອມຂ້າງ ພະຍາຍາມຢູ່ກັບລາວໃຫ້ໄດ້ ເພື່ອເປັນກຳລັງໃຈໃຫ້ນ້ອງເພິ່ນຫັ້ນນະ. ຄັນເຮົາເຮີງຮານ ສົມມຸດເນາະ ຄັນເຮົາເຮີງຮານ ເຮົາເຊີຍສາ ເຮັດໃຫ້ນ້ອງເພິ່ນກໍບໍ່ມີກຳລັງໃຈຊິຢູ່ຕໍ່ວ່າຊັ້ນຊະ ຊິເວົ້າງ່າຍໆຫັ້ນນະ. ບໍ່ວ່າແຕ່ນ້ອງເພິ່ນ ສົມມຸດເປັນເຮົາໃນໂຕເຮົາ ສົມມຸດເຮົາເນາະ ສົມມຸດນະ ເຮົາໄດ້ເປັນໃນເວລານັ້ນ ເວລານັ້ນເປັນເຮົາ ສົມມຸດເຮົາບໍ່ສະບາຍເນາະ. ແມ່ນ. ຄືບ່າວຕູນເອງເຄີຍຮູ້ສຶກວ່າຕອນບ່າວຕູນບໍ່ສະບາຍແລ້ວ ດ້ວຍຄວາມນ້ອຍໃຈ ນ້ອຍອົກນ້ອຍໃຈຂອງເຮົາເອງຫັ້ນນະ ແລ້ວເຮົາບໍ່ສະບາຍຈັ່ງຊີ້ ແລ້ວມີຄັ້ງໜຶ່ງ ສົມມຸດວ່າພໍ່ແມ່ ຫຼື ອ້າຍນ້ອງເພິ່ນບໍ່ທັນຊິດູແລເຮົາຫັ້ນນະ ບ່ອນນັ້ນເຮົາຄືແບບນ້ອຍໃຈເດ້ ແບບຮູ້ສຶກໃນໃຈວ່າ ເອີ ຕາຍໄປເລີຍຊະ ປະມານນັ້ນແຫຼະ. ແຕ່ຖ້າມື້ໃດເຮົາບໍ່ສະບາຍແລ້ວ ພໍ່ແມ່ເອື້ອຍອ້າຍນ້ອງເພິ່ນເບິ່ງແຍງເຮົາດີນະ ເຮົາເຈັບສ່ຳໃດກໍຢ່າ ມີແຮງທີ່ເຮັດໃຫ້ເຮົາຢາກຢູ່ຕໍ່ ປະມານນັ້ນ. ນ້ອງເພິ່ນຄືກັນນັ້ນແຫຼະ ນ້ອງເພິ່ນກໍຄືກັນ. ຄັນສົມມຸດພໍ່ແມ່ເຊີຍສາ ແນ່ນອນແຫຼະ ນ້ອງເພິ່ນກໍບໍ່ມີແຮງຊິຢູ່ຕໍ່. ແຕ່ຖ້າພໍ່ແມ່ນະ ພະຍາຍາມຢູ່ກັບລາວໃຫ້ໄດ້ ເທກແຄ ດູແລຢ່າງດີ ນ້ອງເພິ່ນກໍມີແຮງສູ້ຕໍ່ໄປ. ເວົ້າແບບນີ້ລະຢາກຄືໃນໜັງເດ້ເນາະ ແບບວ່າມີວິຊາອາຄົມປິ່ນປົວໃຫ້ນ້ອງເພິ່ນໄດ້ຫາຍເນາະ. ເອົ້າ ພີ່ນ້ອງເອີຍ ກໍມີແຕ່ປະມານນີ້. ໜຸ່ມບອງມີຫຍັງຢາກເວົ້າບໍ່? ເປັນວ່າຫຍັງບໍ່? ຄືໜ້າແດງ ຄືຊິໄຫ້ ເປັນຫຍັງ? ກໍແບບເອັນດູ ແລ້ວກໍອີ່ຕົນສົງສານຄອບຄົວ. ໂອເຄ ເອື້ອຍ ກໍມີແຕ່ພວກນ້ອງກໍມາຢ້ຽມມາຢາມ ແລ້ວກໍເອົາແພມເພີດທີ່ຕາມທີ່ເອື້ອຍວ່າຢາກໄດ້ມື້ນັ້ນເດີ. ໂດຍ. ແພມເພີດກໍເພື່ອໄດ້ປ່ຽນທາງນ້ອງເພິ່ນ ໄດ້ປ່ຽນໄດ້ໃຊ້ ກໍຄືສ່ຳນີ້ ຖົງໜຶ່ງນີ້ເອື້ອຍວ່າໄດ້ເດືອນໜຶ່ງບໍ່ ຄັນປະຢັດ ຫຼືວ່າສອງຖົງໄດ້ເລີຍ? ບໍ່ເຄີຍໄດ້ໃຊ້ຖົງໃຫຍ່. ບໍ່ເຄີຍໄດ້ໃຊ້ຖົງໃຫຍ່ບໍ່? ບໍ່. ປົກກະຕິຊື້ແນວໃດຊັ້ນ? ມີແຕ່ຖົງນ້ອຍ. ຖົງນ້ອຍ ຖົງແບບໃດ? ອັນນີ້ ຢູ່ເທິງ. ໂອ້ ໂຕນັ້ນບໍ່? ໂຕຢູ່ເທິງກະຕ່າ. ໂອ້ ໂຕຢູ່ເທິງຫັ້ນ. ໂອ້ ແມ່ນ ອັນນີ້ຂອງບ່າວເຈັບຊື້. ແມ່ນ. ເອີ ໂຕຖົງນ້ອຍນີ້ມັນມີຈັກອັນແຫຼະ? 17. 17 ອັນ. ອັນນີ້ຈັກອັນ? ໄດ້ທິດໜຶ່ງ. ອັນນີ້ 54 54 ອັນ. ມື້ນັ້ນອັນຄິດວ່າຖົງໜຶ່ງ ຖົງນ້ອຍນີ້ 40 ສຸດທ້າຍໄປຊື້ 50 ແລ້ວມັນຂຶ້ນ. ເຫິງແລ້ວບໍ່ໄດ້ຊື້. ໂຕນີ້ນີ້ເທົ່າໃດວະ ບ່າວຕູນຊື້ເມື່ອກີ້ວະ? ຖົງເທົ່າໃດວະ? ບໍ່ຈື່ແລ້ວ ແຕ່ວ່າລວມເລີຍກະລວມທັງເບິດນີ້ ບ່າວຕູນຊື້ 514,000. ເອົາ ນ້ອງບອງມາຈັບກ່ອງກ່ອນໃຫ້ອ້າຍກ່ອນແປັບໜຶ່ງ. ດຽວຊິມອບໃຫ້ທາງເອື້ອຍເພິ່ນ. ໂອເຄ ອັນນີ້ກໍຄືບໍ່ແມ່ນຂອງພວກນ້ອງເດີ. ໂດຍ. ເປັນຂອງຜູ້ໃຫຍ່ໃຈບຸນເດີ. ໂດຍ. ເພິ່ນເຫັນຄລິບມື້ນັ້ນ ຄລິບຂອງບ່າວຕູນມາມື້ນັ້ນຫັ້ນ ແລະເອື້ອຍວ່າເອື້ອຍຢາກໄດ້ແພມເພີດ ເພື່ອໄດ້ສັບປ່ຽນໃຫ້ນ້ອງເພິ່ນ. ແລ້ວກະໄຂ່ໄກ່ນີ້ມັນ ມາຮູ້ວ່ານຳບ່າວເຈັບ ເພິ່ນວ່ານ້ອງເພິ່ນກິນໄຂ່ໄກ່ໄດ້ນະ ກໍເລີຍຊື້ໄຂ່ໄກ່ມາ. ຜູ້ໃຫຍ່ໃຈບຸນນີ້ເພິ່ນຢູ່ຝັ່ງໄທເດີ. ໂດຍ. ເພິ່ນຢາກເຮັດບຸນ ເພິ່ນຢາກເຮັດບຸນທັງອ້າຍເພິ່ນ ແລະທັງຄອບຄົວເພິ່ນເລີຍ. ໂດຍ. ເພິ່ນຢາກເຮັດບຸນນະ ເພິ່ນກໍເລີຍໄດ້ໂອນເງິນມາ 1,000 ບາດ. 1,000 ບາດນີ້ກໍຕົກເປັນເງິນລາວປະມານຢູ່ 660,000. ກໍດຽວບ່າວຕູນກໍຊື້ແລ້ວ 514,000 ດຽວຊິເບິ່ງວ່າຍັງເຫຼືອຈັກພັນ ຍັງເຫຼືອຈັກພັນ ແລ້ວກໍຊິໃຫ້ທາງເອື້ອຍເພິ່ນເລີຍນະ. ຊິເບິ່ງວ່າຍັງເຫຼືອຈັກພັນ. 660,000. 660,000 ລົບ 514,000 ກະ ຍັງເຫຼືອຢູ່ 146,000 ດຽວບ່າວຕູນຊິເອົາເງິນໃຫ້ເອື້ອຍເພິ່ນເລີຍ ເງິນທີ່ເຫຼືອຂອງຜູ້ໃຫຍ່ເພິ່ນໂອນມາ ທີ່ຈິງນີ້ເພິ່ນໃຫ້ຊື້ເບິດ ມີແຕ່ເພິ່ນເບິດເລີຍ ແຕ່ວ່າບ່າວຕູນຄິດວ່າຊື້ເທົ່ານີ້ກ່ອນ ແລ້ວກະທີ່ເຫຼືອແມ່ນໃຫ້ແມ່ ເຜື່ອວ່າແມ່ເພິ່ນຢາກຊື້ແນວອື່ນ ແຕ່ເຮົາບໍ່ຮູ້ວ່ານ້ອງເພິ່ນກິນຫຍັງໄດ້ແດ່ ແລ້ວກະບໍ່ຮູ້ວ່າແມ່ເພິ່ນຢາກຊື້ຫຍັງແດ່ ບາງເທື່ອວ່າຢາກຊື້ເກືອແປ້ງນົວ ແລ້ວກະແລ້ວແຕ່ແມ່ເພິ່ນ ດີກວ່າຊື້ມາມົ້ວໆ ແລ້ວບໍ່ຖືກຫຍັງເລີຍໃຫ້ນ້ອງເພິ່ນຫັ້ນນະ ກະຊື້ຕົວແນ່ນອນກ່ອນ ແນ່ນອນກະຄືຕົວນີ້ແມ່ນແນ່ນອນລະປ່ຽນໄດ້ ແລ້ວກະໄຂ່ໄກ່ນະແນ່ນອນລະນ້ອງເພິ່ນກິນໄດ້ ແລ້ວກະເງິນທີ່ເຫຼືອແມ່ນໃຫ້ແມ່ນ້ອງເພິ່ນ ບາງເທື່ອແມ່ນ້ອງເພິ່ນຢາກຊື້ອີ່ຫຍັງກະໄດ້ ທີ່ເປັນສຳລັບນ້ອງເພິ່ນ ຮູ້ບໍ່ ນ້າບ່າວເວົ້າແມ່ນຫຍັງ ຮູ້ບໍ່? ຮູ້ ນ້າບ່າວເວົ້າຫຍັງແດ່? ບອກເພິ່ນ ຫື? ບອກບ່າວ ນ້າບ່າວວ່າຈັ່ງໃດ? ເອົາ ຕັ້ງແຕ່ຊິເອົາເງິນສົດໃຫ້ເອື້ອຍເພິ່ນ 146,000. ຢູ່ໃນຖົງໂສ້ງ. ວາງໄວ້ນີ້ກ່ອນ. ເອົາ ບ່າວຕູນຊິໃຫ້ 150,000 ເລີຍເດີ. ໂດຍ. ເງິນທີ່ເຫຼືອຂອງຜູ້ໃຫຍ່ເພິ່ນໂອນມານີ້ແມ່ນເຫຼືອຈາກຊື້ເຄື່ອງນີ້ແມ່ນ 146,000. ບ່າວຕູນບໍ່ມີເງິນນ້ອຍກະໃຫ້ທາງເອື້ອຍເພິ່ນເລີຍ 150,000 ກີບເລີຍ. ເອົາ ໂດຍ ສູ້ໆເດີ. ໂດຍ. ໂດຍ. ເອື້ອຍກໍຂໍຂອບອົກຂອບໃຈທາງນ້ອງບອງກັບບ່າວຕູນ ໂດຍ ແລະກໍຜູ້ໃຫຍ່ໃຈບຸນທາງໄທ ຫຼືວ່າຢູ່ຝັ່ງລາວ ເອື້ອຍກໍຂໍຂອບອົກຂອບໃຈ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ມັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ. ສາທຸ. ສາທຸ. ເນາະ ສູ້ໆເດີ ເອື້ອຍເດີ. ໂດຍ. ຢ່າຟ້າວທໍ້ ຢ່າຟ້າວຖອຍ. ຖ້າປາຕິຫານມີຈິງນີ້ ເຊື່ອວ່ານ້ອງຈະກັບມາຄືຄົນປົກກະຕິ. ໂອເຄ ດຽວມີຫຍັງເທື່ອໜ້າກໍຈະໄດ້ມາຫາອີກເດີ. ໂດຍ. ລືມຖາມ ນອກຈາກແພມເພີດແລ້ວ ອັນນ່າ ຄິດວ່າທີ່ຈຳເປັນສຳລັບນ້ອງເພິ່ນ ເອື້ອຍຄິດວ່າແມ່ນຫຍັງທີ່ສຳລັບນ້ອງເພິ່ນນະ ນອກຈາກແພມເພີດ? ຕາມທີ່ ໂດຍຕາມທີ່ເອື້ອຍຢູ່ກັບນ້ອງເພິ່ນມາທັງຊີວິດຫັ້ນແຫຼະ ເອີ້ນວ່າຕັ້ງແຕ່ນ້ອຍມາຈົນໃຫຍ່ນີ້ ເອື້ອຍຄິດວ່າແມ່ນຫຍັງທີ່ຈຳເປັນສຳລັບນ້ອງເພິ່ນນອກຈາກແພມເພີດ? ຫຼັກໆກໍແມ່ນເອື້ອຍຢາກໄດ້ຫ້ອງນ້ຳເປັນຂອງຕົວເອງ. ແບບເວລາແພມເພີດບໍ່ມີ ເຮົາກໍບໍ່ມີບ່ອນຊິອັນນັ້ນ ຢາກໄດ້ຫ້ອງນ້ຳໃຫ້ມັນໃກ້ໆແດ່. ອໍ ຢາກໄດ້ຫ້ອງນ້ຳເພື່ອສະບາຍເອົານ້ອງເພິ່ນໄປເຂົ້າຫ້ອງນ້ຳ. ແມ່ນ. ຄືປົກກະຕິເດ ທີ່ຜ່ານມານີ້ເອື້ອຍເຮັດແນວໃດຕອນບໍ່ມີແພມເພີດແຫຼະ? ມີແຕ່ໂຈມ ໂຈມໄປຫ້ອງນ້ຳເຂົາເຈົ້າ. ແມ່ນ. ຂໍໃຊ້ຫ້ອງນ້ຳເຂົາ. ເຂົາບໍ່ວ່າບໍ່? ບໍ່. ເຂົາກໍຄິດອີ່ຕົນ ເຂົາຊ່ວຍ ເພິ່ນກໍເຂົ້າໃຈຄືກັນເນາະ. ແມ່ນ. ແຕ່ກໍບໍ່ສ່ຳຂອງເຮົາເອງດອກ. ແມ່ນ. ເຂົ້າໃຈຢູ່. ເຮົາກໍຄິດເກງໃຈເຂົາແດ່. ໂອເຄ ມີແຕ່ພວກນ້ອງຊິໄດ້ກັບກ່ອນເດີ. ໂດຍ. ໂດຍ ກະມີຫຍັງກະຊິໄດ້ມາຫາອີກຄັ້ງ ຖ້າມີຂ່າວດີອີ່ຫຍັງຫັ້ນນະ ຊິໄດ້ມາຫາເອື້ອຍອີກເດີ. ໂດຍ. ຄືເສື້ອຜ້າໜ້າແພຫຍັງກະບໍ່ໄດ້ຂາດເຂີນບໍ່ສຳລັບນ້ອງເພິ່ນ? ໃຊ້ແຕ່ນຳເຂົາ. ອໍ ເພິ່ນໃຫ້ບໍ່? ແມ່ນ. ຄືຢ່າງຊົງເສື້ອແບບນີ້ບໍ່? ແມ່ນ. ຊື້ນຳ. ເຂົາໃຫ້ນຳ. ໂດຍ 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 ໂດຍ. ໂອເຄ ພີ່ນ້ອງເນາະ ກະຊິໄດ້ເດີນທາງກ່ອນພີ່ນ້ອງ ກະທາງເຄື່ອງຫຍັງກະໄດ້ຊື້ໃຫ້ທາງເອື້ອຍເພິ່ນແລ້ວພີ່ນ້ອງເອີຍ ກະຄືເງິນຂອງຜູ້ໃຫຍ່ເພິ່ນເອົາໃຫ້ມາ ສຳລັບບ່າວຕູນກັບນ້ອງບ້ອງຫັ້ນແຫຼະ ມານຳກັນ ເພິ່ນວ່າມາໃຫ້ ມາເປັນສະພານບຸນໃຫ້ເພິ່ນ. ຊິໄດ້ກັບກ່ອນເດີ. ໂດຍ. ໄດ້ ສູ້ໆເດີຫຼ້າເດີ ເຫັນບໍ່? ໂດຍ. ສູ້ໆເດີ. ສູ້ໆເດີ. ຢ່າສໍ້ແມ່ເດີ. ໂດຍ. ຂອບໃຈເບິ່ງ ຂອບໃຈເດີບ່າວຕູນ ນ້ອງບ້ອງ ເອື້ອຍບ້ອງ. ຂອບໃຈເປັນບໍ່? ເບິ່ງ ຂອບໃຈຫຼາຍ ໄປ. ຂອບໃຈເປັນບໍ່? ຂອບໃຈ. ຮະ? ວ່າຂອບໃຈບ່າວຕູນທີ່ມາຊ່ວຍນ້ອງລອຍ ເວົ້າເບິ່ງ. ເວລາເຮົາເວົ້າຍາວເພິ່ນກໍເວົ້າບໍ່ເປັນ. ເວົ້າຍາວເພິ່ນກໍບໍ່ເປັນເນາະ. ແມ່ນ. ຄືແບບວ່າເພິ່ນຊິເວົ້າຄືມັນບໍ່ອອກເນາະ. ແມ່ນ. ມັນຕັນບໍ່? ແບບເອັນມັນເຂັງ. ໂອເຄ ນ້າບ່າວກັບກ່ອນເດີ ດຽວຖ້າມີຂ່າວດີຫຍັງ ນ້າບ່າວຊິມາຫາອີກເດີ. ໂດຍ. ກັບກ່ອນ. ໂອເຄ ໄປພີ່ນ້ອງເອີຍ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ສູ້ໆເດີເອື້ອຍ. ໂດຍ. ໄປພີ່ນ້ອງເອີຍ ອອກຈາກເຮືອນນ້ອງລອຍເພິ່ນ ຫຼືວ່າເອື້ອຍເກີດເພິ່ນ ໄປທາງເກົ່ານີ້ແຫຼະ ເມືອທາງເກົ່າພຸ້ນເນາະ ກະຊິໄດ້ຖາມທາງນ້ອງບ້ອງເພິ່ນວ່າ ຄັ້ງແລກນ້ອງເພິ່ນມາເຫັນ ແບບວ່າຄອບຄົວຜູ້ທຸກຍາກ ຫຼືວ່າຄອບຄົວແບບນີ້ ເພາະວ່າປົກກະຕິນີ້ນ້ອງເພິ່ນກໍບໍ່ໄດ້ມານຳທີມງານຫັ້ນນະ ເຫັນແຕ່ນຳຄລິບ ແລະມື້ນີ້ນ້ອງເພິ່ນກໍໄດ້ເຫັນຕົວຈິງ. ຊິຖາມນ້ອງບ້ອງເພິ່ນ ນ້ອງເພິ່ນຮູ້ສຶກແນວໃດ? ນ້ອງບ້ອງຮູ້ສຶກແນວໃດບັດນີ້? ເອົາແບບຈາກໃຈເລີຍ ຈາກຄວາມຮູ້ສຶກນ້ອງເລີຍ ຈາກຄວາມຮູ້ສຶກທີ່ນ້ອງຄິດມື້ກີ້ນີ້ ຮູ້ສຶກແນວໃດ ແບບເຫັນແລ້ວ? ກະຮູ້ສຶກໂລ່ງໃຈ. ແນວໃດໂລ່ງໃຈ? ແນວໃດໂລ່ງໃຈ? ແບບວ່າໄປເຫັນຄອບຄົວແບບນັ້ນ ແບບຮູ້ສຶກແບບອີ່ຕົນ ແລ້ວກະສົງສານຄອບຄົວເພິ່ນ. ໃຜໆກະບໍ່ຢາກເປັນແບບນັ້ນ ແຕ່ວ່າມັນຕົກທີ່ເຮົາແລ້ວນະ. ໂອເຄ ໄປຊັ້ນ ໄປຫາທີມງານ. ຢູ່ໃສ? ພຸ້ນແຫຼະ ຢູ່ເທິງ. ໄປ ໄປ. ໂອເຄ ພີ່ນ້ອງເນາະ ກະປະມານນີ້ພີ່ນ້ອງ. ສຳລັບຄອບຄົວທາງນ້ອງລອຍເພິ່ນ ທາງແມ່ເພິ່ນກະວ່າຢາກໄດ້ຫ້ອງນ້ຳນີ້ແຫຼະ ເພິ່ນວ່າ. ຖາມວ່າຈຳເປັນບໍ່ຫ້ອງນ້ຳ? ຈຳເປັນ ເພາະວ່າຕອນບໍ່ມີແພມເພີດ ກະນ້ອງເພິ່ນກະໄດ້ພໍໄດ້ໃຊ້ຫ້ອງນ້ຳ. ບ່າວຕູນຄິດວ່າຖ້າເຮັດຫ້ອງນ້ຳໃຫ້ນ້ອງເພິ່ນ ກະເອົາສ່ຳແບບງົບປະຢັດ ສ່ຳແບບນ້ອງເພິ່ນໃຊ້ໄດ້ຫັ້ນນະ ບໍ່ຈຳເປັນຕ້ອງຫຼູຕ້ອງຫຼາ ແອ້ມຜ້າກະຈາດອີ່ຫຍັງກະໄດ້ ມຸງສັງກະສີ ແອ້ມຜ້າກະຈາດ ມຸງສັງກະສີພວກນີ້ແຫຼະ. ເອົາງົບນ້ອຍໆ ເອົາສ່ຳ 3 ຫຼື 4 ຫຼື 5 ລ້ານ ສ່ຳ 3-4 ລ້ານ ສ່ຳນັ້ນ ເພື່ອນ້ອງເພິ່ນກໍໜ້າຈະໂອເຄຢູ່ພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ໄປ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບຕົວນີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ທີ່ໄວ້ເນື້ອເຊື່ອໃຈບ່າວຕູນ ແລ້ວກໍນ້ອງບອງ ແລ້ວກໍຢາກໃຫ້ບ່າວຕູນນ້ອງບອງເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ທາງອ້າຍຢູ່ຝັ່ງໄທເດີ ທີ່ໃຫ້ບ່າວຕູນ ແລ້ວກໍນ້ອງບອງເປັນສະພານບຸນ. ຈັ່ງໃດກໍຂໍໃຫ້ອ້າຍ ແລະ ຄອບຄົວ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມຄຳປາດຖະໜາເດີ. ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ ພ້ອມຄອບພ້ອມຄົວເດີ ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ. ໄປແລ້ວ ເຈີກັນໃນຄລິບຕໍ່ໄປ ພີ່ນ້ອງ ໄປ.